ພໍດີງາມຊ່ຳນີ້ ໃສ່ຕົງຫຼັງບ້ານ ເຂົ້າມາເດີ ລ້າງຖ້ວຍລ້າງຈານນະ. ໂອ້ ໄປເດີ ເບິ່ງ ກິນເຂົ້າກ່ອນນະ. ຄັກ ຫຼອງໃຫຍ່ນີ້ ນີ້ແຫຼະ ກັບອັນ ໂຕນີ້ມັນ ອັນ ເຮົາອີ່ຫຍັງເກາະໂຕນີ້ ຂົ້ວ ທາງເຮົານີ້ບໍ່ຈົດກໍໄດ້ແລ້ວພີ່ນ້ອງ ແຕ່ວ່າເຮົາສີລຽງນີ້ໃຫ້ມັນເປັນແບບ ຂຶ້ນມາແບບຊີ້ ມັນສາມາດປັບໄດ້ເດ້. ພີ່ນ້ອງເນາະ ເປີດພາບ ເປີດມຸມກ້ອງມາ ກະມາພົບມາເຈີກັນອີກຄືເກົ່າຄືເດີມເນາະ. ມື້ເຊົ້ານີ້ເຮົາໄດ້ແຈ້ງພີ່ແຈ້ງນ້ອງເນາະ ສຳລັບທາງຫຼອກຟືນຫຼອກໄຟເນາະພີ່ນ້ອງ. ພໍດີທາງພີ່ໃຈດີຢູ່ທາງຝັ່ງໄທເພິ່ນຝາກເງິນມາຈຳນວນ 1000 ບາດ ໄດ້ໃຫ້ທາງມື້ຊຽງນີ້ຈັດແຈງຊື້ມາປະດັບປະດາ ໝ່ອງໃດມັນມືດ ແລ້ວກະຊື້ມາໃສ່ເນາະ. ກໍເລີຍພູດຄຸຍກັບທາງລຸງເຮີມພີ່ນ້ອງເນາະ. ມື້ເຊົ້ານີ້ກໍຖືວ່າມີຢູ່ຫ້າຈຸດພີ່ນ້ອງ ຫ້າຈຸດເນາະ ກໍໄດ້ຊື້ມາເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ກະ ໂອ້ຍເນາະ ມາລົດພົບພໍ້ ເບິ່ງພີ່ນ້ອງເອີຍ ໂຍກຍ້າຍຖິ່ນຖານຈາກຢູ່ໃນພຸ້ນແຫຼະ ອອກມາພີ້ ເພາະວ່າມັນແດດມັນຮ້ອນ. ພາກັນກິນເຂົ້າຫາກັນແລ້ວ ໂຍກຍ້າຍມາຢູ່ຮົ່ມກົກຂາມ. ໂອ້ຍ ເໝາະອີກແລ້ວພີ່ນ້ອງເອີຍ ແຕ່ວ່າຂາດ ຄືຂາດແຕ່ຕຽງເນາະ. ໂອ້ຍ ເອົາເນາະ ກ່ອນອື່ນກໍຂອບມົກຂອບໃຈທັງເຊຟເນາະ ເຊຟ ແລ້ວກໍທັງທີມງານໝູ່ຄູ່ຫຼາຍໆ ພີ່ນ້ອງເອີຍ ກັບເຂົ້າກັບນ້ຳ. ຮູ້ສຶກວ່າຕັ້ງແຕ່ຍ້າຍມານີ້ ຮູ້ສຶກວ່າຮ່າງກາຍຄືແບບຊິເບັງແບບ ເນາະ. ເອົາ ຢູ່ດີມີແຮງເດີເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໂດຍ ເອົາເນາະ ກໍດີແລ້ວນ້ອງນຸ່ງເອີຍ ກິນຫຼາຍມັນກໍ ມັນຢູ່ດີ ຄົນ ແຕ່ວ່າ ຄົນເຮົາກິນເຂົ້າແຊບນອນຫຼັບ ມັນກໍສ່ຳນີ້ແຫຼະ ຄົນມະນຸດຄົນເຮົານະ. ຫຼາຍ ເຈົ້າຢ່າຢ້ານມາຕຸ້ຍວ່ານັ້ນວ່ານີ້ ບໍ່ປານໃດດອກ. ຂໍໃຫ້ ໂດຍ ເຮົາອາຍຸຫຼາຍຂຶ້ນແລ້ວ ຈ່ອຍບໍ່ໄດ້ຄືໃດ ກິນຫຼາຍມັນ ຈ່ອຍຍາກບໍ່? ຈ່ອຍຍາກ ນັ້ນແຫຼະ ຍັງວ່າເນາະ. ເປັນແນວໃດຄືວ່າກິນຫຼາຍ? ເອົາ ຂ້ອຍຖາມເຈົ້າ ເປັນຫຍັງຄືກິນຫຼາຍ? ເຈົ້າເຮັດແຊບ ແຊບໄດ໋ລຸງເອີຍ ກິນຫຼາຍຄົນກໍແມ່ນ ກັບເຂົ້າແຊບກໍແມ່ນເນາະ. ກັບເຂົ້າກໍແຊບຫຼາຍຄົນ ກິນເຂົ້ານຳກັນກໍແມ່ນ. ເຮົາ ໜຶ່ງມາອັນດັບແລກກໍຄືກິນໃຫ້ມັນຕົງເວລາ ແລ້ວກໍຮອດເວລາຈັ່ງກິນຊີ້ນະພີ່ນ້ອງເນາະ. ບໍ່ແມ່ນວ່າບໍ່ຢາກກໍກິນ ຢາກກໍກິນ ມັນແບບນັ້ນມັນບໍ່ໄດ້ແລ້ວ ມັນກິນຫຍັງກໍບໍ່ແຊບເນາະ. ຊິເຮັດຣີວິວແບບນີ້ ເພື່ອເຮົາເຮັດແລ້ວເຮັດຫຍັງ ໂອ້ ແຕ່ເກົ່າເຮົາເຮັດວຽກມານີ້ ກິນເຂົ້າມາລອມມາແລມ ແບບ ໂດຍ ກິນແບບຄືຫອມຄືລົມບໍ່ນີ້. ໂດຍ ບໍ່ໄດ້ແບບນີ້ໃດ໋ ຂະໜາດລຸ້ນແບບວ່າ ນີ້ເບິ່ງແດ່ ຂໍຕິບໄດ້ນີ້ນະ ເບິ່ງແດ່ ຂໍຕິບຍັງບໍ່ພໍ ນະ ເພາະຖ້ວຍ ຍັງຖ້ວຍໃຊ່ ຍັງຢູ່ເດ້ນ້ຳມັນ ໜ້າຈະເກີດກັບປັດໄຈກ່ຽວກັບມາຄົບມອກໜ້າຫຼາຍຕາໝູ່ຄູ່ນັ້ນແຫຼະພີ່ນ້ອງ. ບໍ່ ຫຼາຍຄົນນະ ໂອ້ ແຕ່ເກົ່າກໍບໍ່ໄດ້ປານນີ້ເດ້ລຸງເດ້. ບໍ່ ໜຶ່ງມາກໍກັບເຂົ້າແຊບ ແມ່ນ ກັບພໍ່ກັບໝູ່ຄູ່ແດ່ກໍແມ່ນເນາະ. ເບິດກ້ຽງຕັບບໍ່ໄດ້ກໍເນາະ. ຍັງນີ້ບໍ່ຊຽງ. ໂດຍ ໂດຍ ເບິ່ງ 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 ເຮີ້ຍນະ ຢູ່ຍັງນີ້. ໂອ້ຍ ເອົາ ສາພີ່ນ້ອງເນາະ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ. ກະນີ້ແຫຼະ ເຮັດແນວໃດຊະ ເຈົ້າວ່າແມ່ນຫຍັງຊະ ແສງສະຫວ່າງນຳທາງ ແລ້ວຊັ້ນບາດ ແສງສະຫວ່າງນຳທາງ ຄັນໄປມືດນີ້ໄປບໍ່ໄດ້ໃດ໋. ແມ່ນ ຖອຍລົດມື້ຄືນນີ້ຕຳກອງອັນນັ້ນນະ ຕຳລົດ ດີຂຶ້ນບໍ່ ກອງອັນນັ້ນແຫຼະ ມັນອັນນີ້ເນາະ ເພາະວ່າລາວຍັງບໍ່ທັນໄດ້ເກດອອກເດ້. ລາວຖອກ ບັດລາວບໍ່ປັບໃຫ້ພີ່ນ້ອງ ຖອຍລົດ ລົດຕຳມື້ຄືນນີ້ ໂອ້ຍ ວ່າບໍ່ຄັກປານໃດ. ປະທານ ໂອ້ຍ ຢ່າໄປເວົ້າ ມາເບິ່ງນຳກັນແດ່. ເອົາ ເຮັດຈັກຫຼອກເດ້ພໍ່ເຈົ້າ. ຫຼອກໄຟນີ້ຄົບຈຳນວນພີ່ນ້ອງເອີຍ ຫ້າຫຼອກພໍດີ ຕາມທີ່ລຸງຊີ້ຈຸດ ໂດຍ ຊີ້ຈຸດມື້ເຊົ້ານີ້. ນີ້ແຫຼະ ບິນກໍຢູ່ໃນກັນ ຢູ່ນີ້ແຫຼະ ໂອ້ ແຫຼງຈຶ່ງຄຶ່ງ ເກືອບລ້ານ ຈ່າຍຮຽບຮ້ອຍ 725,000 ກີບ. ເງິນນັ້ນເທົ່າໃດນະ? ເງິນທາງເອື້ອຍເພິ່ນຝາກມາ 1000 ບາດ ບໍ່ພໍພີ່ນ້ອງເອີຍ. ໂອ້ ເພີ່ມໃສ່ອີກ ເພາະວ່າແຕ່ນີ້ກໍຍັງບໍ່ພໍ ຍັງຂາດສາຍໄຟບາດນີ້ ສາຍໄຟກໍໜຶ່ງ ສາຍໄຟແລ້ວກໍປັກເນາະ. ກໍເລີຍວ່າ ໂອ້ຍ ພີ່ນ້ອງເອີຍ ມີແຕ່ເຮົາຊິຊະລໍໄວ້ກ່ອນລະບາດນີ້. ດີແລ້ວເຮົາໄດ້ມາສ່ວນນີ້ ແຕ່ວ່າໄລ່ຫຼອກໄຟກັບອັນຫຍັງກໍ ເຈົ້າຖືອັນນີ້ກ່ອນຢູ່. ບໍ່ ຍັງຂາດຄ່າຊ່າງກັບ ເງິນອອກກ່ອນ ເງິນອອກກ່ອນ ກັບສາຍໄຟ ເງິນອອກກ່ອນ ສອງຢ່າງ. ມື້ຮືອອກແລ້ວເນາະ. ເອົາ ເຈົ້າແກະເບິ່ງຢູ່ ແກະເບິ່ງຢູ່. ຫຼອກນ້ອຍນີ້ມີຢູ່ສາມຫຼອກເລີຍລຸງເອີຍ. ໂດຍ. ເພາະວ່າຫຼອກນ້ອຍໃສ່ຫ້ອງນ້ຳຫ້ອງໜຶ່ງ ກັບໝ່ອງລ້າງຈານເນາະ. ແມ່ນໆ. ກັບໝ່ອງລະບຽງ ໝ່ອງເຮົາກິນເຂົ້ານີ້ ເຮັດຫ້ອງຄົວນີ້. ໂອ້ ຫຼອກໃຫຍ່ນີ້ຊິໃຊ້ໝ່ອງໜ້າເລີຍ ສອງຫຼອກ. ຄັກໆໆ ພໍດີງາມ. ເອົາໄປຄັດແນບຂາມຂວາກ່ອນເດີ. ໂອ້ ຄັກແລ້ວຫະ ເອົາ ຫຼອກໃຫຍ່ ຫຼອກໃຫຍ່ນຳ. ເອົາ ມາໂຊຫຼອກໃຫຍ່ບາດນີ້. ໂອ້ ພໍດີງາມຊ່ຳນີ້ ໃສ່ຕົງຫຼັງບ້ານ. ເຂົ້າມາເດີ. ລ້າງຖ້ວຍລ້າງຈານນະ. ໂອ້ ໄປເດີ. ເບິ່ງ ເຂົ້າກ່ອນນະ. ຄັກກະດີ. ຮັບຮອງຮຸ່ງເບິດທີ່ເບິດແດນ. ໂຕນີ້ໄວ້ໜ້າບ້ານດ້ວຍເນາະ. ບໍ່ ໂຕໃຫຍ່ນີ້ໃສ່ ໂຕໃຫຍ່ມີສອງຫຼອກ. ບໍ່ ໃສ່ໜ້າບ້ານສອງ ໂຕ ເຮົານັ່ງກິນເຂົ້າເດ້. ຈັ່ງວ່າແລ້ວແຕ່ເຮົາຊິໝູນໃສ່ກໍໄດ້ເນາະ. ໄປເບິ່ງ ໄປເບິ່ງຕົວຈິງ. ເຊະ ມາ ເຈົ້າເອົາສາກມາຢູ່ປະທານ. ໂອເຄ ໂອເຄ ໄປ. ໂອ້ ເອົາມາເບິ່ງຕົວຈິງນຳກັນພີ່ນ້ອງເອີຍ. ໄດ້ແຕ່ດອກກັບອັນນ່າ ອັນນີ້ ດຽວມາເບິ່ງນຳກັນວ່າໃນຖົງນີ້ວ່າຊິມີຫຍັງແດ່. ມັນ ຫຼອກໄຟນີ້ກໍແພງເດ້ພີ່ນ້ອງເອີຍ. ເອົາເບິ່ງກ່ອນ. ເອົາ ຫຼອກໃຫຍ່ນີ້ມີຢູ່ສອງຫຼອກ ນີ້ຕົວນ້ອຍ ນີ້ ອັນນີ້ສາມ ອັນນີ້ສອງ ນີ້ຫຼອກໃຫຍ່ນີ້ ນີ້ແຫຼະ ກັບອັນ ຕົວນີ້ມັນ ອັນ ເຂົາຮ້ອງອີ່ຫຍັງເກາະຕົວນີ້? ຂົ້ວມັນ ຕົວຂົ້ວເນາະ. ແມ່ນ ຕົວຈັບມັນເນາະ ຫຼອດໄຟນະ. ກໍມີຢູ່ຫ້າອັນ. ໂດຍ ນັ້ນແຫຼະ ແລ້ວກໍເພິ່ນເຕັບຄຽນໄຟ ໄປຕໍ່ ກ້ອນໜຶ່ງ ສຸດທ້າຍເບິດແລ້ວບາດນີ້. ຕົວນີ້ກິບ ກິບຕອກ ກິບແບບຕອກເອົາ. ໂອເຄ ເພາະວ່າຕອກໃສ່ໄມ້ໄລ່ມາເລີຍ ເພາະວ່າບໍ່ແມ່ນໂຄງເຫຼັກເດ້. ແຕ່ວ່າໃສ່ປູນກໍໄດ້ຄືກັນຕົວນີ້ກະ. ແຕ່ຕ້ອງມີຕົວຍິງ. ບໍ່ ຕອກເລີຍ ຕະປູຕອກ ຕອກໃສ່ເລີຍ. ຕົວນີ້ສາມາດ ບໍ່ຕ້ອງໃສ່ກິບກໍໄດ້. ນັ້ນແຫຼະ. ກ່ອນດິ. ເອົາ ແລ້ວກໍຍັງຂາດແຕ່ສາຍໄຟເນາະ ສາຍໄຟ ເພາະເຮົາເດີນມາພີ້ປະມານກໍໜຶ່ງນະພີ່ນ້ອງ 70 ແມັດ ເພາະເຮົາພ່ວງໄປທາງພຸ້ນເລີຍ ພ່ວງໄປທາງພຸ້ນລະ. 1,000 ບາດນະ ບໍ່ ກໍລະ 600,000 1,000 ບາດພໍດີ ກໍນະ ກັບອັນສະວິດປິດເປີດນີ້ກໍຢາກໄດ້ຢູ່ສອງໂຕ. ມາໄໝ? ໝ່ອງອັນນ່າ ໝ່ອງຫ້ອງ ໝ່ອງເຮົາລ້າງຈານຫັ້ນເນາະ ກັບໝ່ອງຫ້ອງນ້ຳຫັ້ນພີ່ນ້ອງ. ມັນຂາດຢູ່ ກໍວ່າກັບຢາກໃຫ້ຊ່າງເພິ່ນມາເດີນຫັ້ນແຫຼະພີ່ນ້ອງ ເພາະວ່າເຮົາບໍ່ກ້າຄືກັນເດ້ເນາະ. ຕ້ອງຄ່າຊ່າງເກີນພັນຕິເນາະ. ຊ່າງກໍຊິບໍ່ປານໃດແລ້ວ ປະມານ 1,000 ນີ້ແຫຼະ ເອົາເຕັມທີ່ກະ ຕ່າງດຶງມານີ້ເນາະ ບ່າວບຸນເນາະ ດຶງມານີ້. ມັນສາມຈຸດບໍ່? ສາມດອກບໍ່? ທາງໜ້ານີ້ຢູ່ໝ່ອງລະບຽງຫັ້ນໜຶ່ງ ກັບໝ່ອງທາງຕາໜ້າພຸ້ນໜຶ່ງ ແລ້ວກໍເປັນສອງ ມາໃສ່ນີ້ຫຼອກໜຶ່ງເນາະ ໝ່ອງຢ່າງໜຶ່ງ ແລ້ວກໍທາງໝ່ອງລ້າງຈານໜຶ່ງ ແລ້ວກໍຫ້ອງນ້ຳໜຶ່ງ ເປັນຫ້າ. ອັນນີ້ເຮົາຕິດຕັ້ງໄວ້ພີ່ນ້ອງ. ບັດນີ້ກະຫຼັງຈາກເວົ້າເຖິງອະນາຄົດບັດນີ້ເນາະ ອັນນີ້ເຄື່ອງຂອງທີ່ເຮົາຊື້ໄວ້ໃນນີ້ພີ່ນ້ອງເອີຍ. ແຕ່ວ່າເວົ້າເຖິງແບບວ່າມັນມີຫຍັງການປ່ຽນແປງນີ້ ເຮົາກໍສາມາດຮື້ ແລ້ວເຮົາໄປຕິດຕັ້ງຍົກຍ້າຍຖິ່ນຖານໃໝ່ກໍໄດ້ ຕົວນີ້ນະ. ອັນນີ້ຕາມທີ່ນີ້ແຫຼະ ເປັນເຄື່ອງຂອງທີ່ເຮົາ ຜູ້ໃຫຍ່ເພິ່ນຊ່ອຍ ລາງເທື່ອເຮົາຍົກຍ້າຍໄປຢູ່ໝ່ອງໃໝ່ ເຮົາກໍຮື້ຕົວນີ້ໄປໝ່ອງໃໝ່ຫັ້ນນະ. ກະນີ້ແຫຼະພີ່ນ້ອງ ເບິດໄປ 700,000 ເນາະ ປະມານ 1,000 ກວ່າບາດເນາະ ບ່າວບຸນເນາະ 1,000 ກວ່າບາດ. ເພາະວ່າອັນເພິ່ນຝາກມາແລ້ວມັນບໍ່ພໍ ບໍ່ເຊັ່ນກໍໄດ້ຈົກເງິນສ່ວນໂຕໃສ່ນຳ. ຍັງຂາດຢູ່ສອງຢ່າງ ກໍສາຍໄຟກັບປັກສະວິດເລັກໆນ້ອຍໆ ພີ່ນ້ອງ ສອງໂຕ ກັບຄ່າຊ່າງກໍປະມານ 1,000 ນີ້ແຫຼະ ໄດ້ຢູ່ເນາະ. ປະມານນີ້ຂາດອີກ 2,000 ບາດນະ ຄັນຊິວ່າກໍແມ່ນພ້ອມຕິດຕັ້ງ. ອັນວ່າບໍ່ໄດ້ ລົບກວນອັນໄປເອົາອັນຄັນຜ້າປ່າເຂົ້າມາແດ່ ເອົາໂຕກາງເດີ ເອົາໂຕໃຫຍ່ແດ່. ໂດຍ ດຽວຊິໄດ້ອັນນີ້ເລີຍໄດ້ພີ່ນ້ອງເອີຍ ໃກ້ເດ້ເນາະ ເພາະວ່າເຮົາເລີ່ມອັນນີ້ເລີຍເດ້. ດຽວມາຕັ້ງນີ້ກໍໄດ້ ເອົາ ຕັ້ງຢູ່ມຸມນີ້ກໍໄດ້ ດຽວຊິໄດ້ປັກແລ້ວບັດນີ້. ນີ້ກໍວັນທີ 20 21 ເນາະ 22 ໄດ໋ 22 ເນາະ. ມື້ນີ້ທີ 22 ເດ້. ເອົາໄມ້ມານຳເດີ ໄມ້ໜີບນຳເດີ ແລະທີມງານເຮົາແລະໃສ່ນຳກັນນັ້ນແຫຼະ ຄົນແລ້ວແຕ່ສັດທາເນາະ. ສີ່ໜ່ວຍເນາະ. ສີ່ເນາະ ໝາກເຂົ້າບໍ່ນະ? ແມ່ນ. ກິນມະເຮັງແລ້ວ. ໂດຍ ໂດຍ ມາໄວ້ກ່ອນ ມາເຂົ້າມານ້ຳໄວ້. ມາ ມາເດີ ໃຜວ່າງກໍມາ ມາພີ້ກ່ອນ. ນີ້ແຫຼະພີ່ນ້ອງ ອັນນີ້ທາງບໍ່ຈັນ ອັນນີ້ເນາະ ທາງບໍ່ຈັນໃຊ້ນີ້ພີ່ນ້ອງ ຈັນໃຊ້ແລ້ວມື້ວານນີ້. ເອົາໄດ້ບໍ່ໄລເອີຍ. ໂດຍ. ອັນນີ້ຕາມອີ່ຫຍັງເກາະ ຕາມສັດທາ. ແຕ່ລະມື້ກະ ຄືວ່າມີມື້ນີ້ກະປັກສ່ຳນີ້. ແມ່ນ. ເພິ່ນຮອດມື້ ໂອ້ຍ ໄດ້ຕິບໄດ້ຕັບມາ. ແມ່ນ. ປັກໃສ່ອີກຫັ້ນນະ. ມື້ນີ້ໄດ້ 10 ພັນ ກະປັກໃສ່ 10 ພັນ ມື້ອື່ນຕື່ນມາ ໂອ້ ຂ້ອຍຮູ້ສຶກວ່າຝັນດີໄດ້ຖືກເລກສາມໂຕ ໃສ່ອີກໂລດ. ປັກອີກ. ປັກໃສ່ອີກ. ອັນນີ້ ປັກໜ້ອຍໄປ. ບໍ່ແມ່ນວ່າອັນເຮັດຫຍັງເກາະ ເຮັດໜ້ອຍໄດ້ໜ້ອຍບໍ່ ເຮັດຫຼາຍໄດ້ຫຼາຍບໍ່. ມັນຢູ່ທີ່ວ່າ ຢູ່ທີ່ອັນນີ້ເຮົາເນາະ. ເອົາ ບໍ່ໄລ ແຕ່ສັດທາເນາະ. ເອົາເດ້ນີ້ ຂ້ອຍແຜ່ນຳເຈົ້າເດ້ນີ້. ແຜ່ນຳຂ້ອຍບໍ່? ເອົາ ມັນເປັນຕອນໃດນີ້ ຕັ້ງຜ້າປ່າສາມັກຄີເດ້ນີ້. ຍັງບໍ່ມີ. ມີເທົ່າໃດໃນຫັ້ນນະ? ເບິ່ງກັນເດີນະ. ເອົາໃບໃໝ່ໆນີ້ເດີ. ໃໝ່ ໃໝ່ມີແຕ່ໃສ່ 2000 ໄດ້ໃໝ່. ເອີຍ ໂອ້ ເອົາອີ່ຫຼີບໍ່? ໃສ່ອີ່ຫຼີເບິ່ງຂ້າໃນກະເປົານະ. ມີອີ່ຫຼີເລີຍນະ ມີອີ່ຫຼີເລີຍ. ອຸ້ຍ ພາດແລ້ວນີ້ເນາະ. ເອົາຊະ ຕາມກຳລັງສັດທາພີ່ນ້ອງເອີຍ. ນະ ມີສອງໃບນີ້ແຫຼະໃໝ່. ສອງໃບບໍ່? ທີ່ເຫຼືອມັນເກົ່າ. ເບິ່ງເດີ ສອງໃບ ດຽວຂ້ອຍຫາໄມ້ຂີ້ໝ້ຽງໃຫ້ກ່ອນ. ເອົາຕົວສັ້ນນີ້ແຫຼະ ເອົາ. ໂດຍ. ເນາະ ແລ້ວເຈົ້າເລືອກເອົາແລ້ວຕົວໃດທີ່ອັນນີ້ ດຽວຊິໃຫ້ ໂດຍ ໄປທີມງານກໍວ່າງ ແລ້ວກໍເປີດຄລິບ ແລ້ວກໍປັກໄດ້ພີ່ນ້ອງເອີຍ. ໂດຍ. ເຮັດຢູ່ແນວກິນ ແລ້ວກໍພ່ວງມານີ້ເລີຍ. ເອົາຕົວສັ້ນໆນີ້ບໍ່? ແລ້ວແຕ່ເດ້ ຕົວສັ້ນຕົວຍາວກໍໄດ້. ມື້ນີ້ມີປັດໄຈຢູ່ 4000 ກີບພີ່ນ້ອງ. ເບິ່ງກ່ອນພີ່ນ້ອງ ບໍ່ຊຽງກັນ ຊິໄດ້ເລີ່ມຕັ້ງແຕ່ຕອນນີ້ເລີຍແຫຼະພີ່ນ້ອງເນາະ ແລ້ວກະຂຶ້ນນຳພີ່ນຳນ້ອງ ແລ້ວກະທາງ FC ບາດນີ້ເນາະ ຢາກຮ່ວມທຳບຸນນຳ ແລະທີ່ພີ່ນ້ອງຝາກມາຮ່ວມທຳບຸນເນາະ ແລ້ວເຮົາຊິເອົາປຶ້ມມາເປັນສະໝຸດ ແລ້ວກະຊິຈົດໄວ້. ໂດຍ. ຝາກມາໃນທີມງານໃນຊ່ອງໃດ ກະເຮົາຊິຈົດໄວ້ເປັນເຫຼັ້ມດຽວ ແລ້ວກະຊິໃຫ້ທາງຍາເພິ່ນປະກາດ ເອົາໃສ່ຖວາຍ ອັນລະໃບບໍ່ເຮີ້ຍ? ໃສ່ອັນລະໃບໄດ້ເນາະ. ຫື ເອີ ຈັ່ງວ່າແຫຼະນີ້ເນາະ. ເນາະ ໃສ່ອັນລະໃບເນາະ. ພັກພີຍອດໄດ້ແລ້ວເນາະ. ເອົາ ດຽວບໍ່ຊຽງຊິເລີ່ມຕັ້ງແຕ່ມື້ນີ້ເລີຍພີ່ນ້ອງ ແລ້ວກະຕໍ່ໄປກະໃຫ້ພີ່ໃຫ້ນ້ອງ ຫຼືວ່າທາງທີມງານເຮົາເນາະ ປັກໃສ່ກຳກັນ ແລະ ລວບລວມ. ເອົາ ໂອເຄ ເດີ ນະ ພີ່ນ້ອງເນາະ ກະຕາມກຳລັງຕາມສັດທາ 200,000 ກັບ 60,000 ກີບ ເອີ ບໍ່ແມ່ນ 200,000 ກັບ 60 ບາດ ເປັນເງິນບາດເນາະ. ເນາະ. ພ້ອມຄອບຄົວເລີຍພີ່ນ້ອງເດີນີ້ເນາະ. ອັນນີ້ໃສ່ ອັນນັ້ນໃສ່ ເຮີ້ຍ ເຮັດຫຍັງ? ເອົາ ເຮົາຊິປັກໄປແນວໃດມັນຈັ່ງຊິງາມເນາະ? ໄປແບບນີ້ບໍ່ ບໍ່ບຸນ? ໄປຊີ້ບໍ່? ຊີ້ເນາະ ແລ້ວຈັ່ງລຽງເອົາເນາະ. ເອົາບໍ່ໄດ້ຊະ ຝາກນຳແດ່ ສຽບໃສ່ໃຫ້ນຳແດ່. ໃສ່ບໍ່? ເອົາບຸນນຳກັນ. ໃສ່ອັນລະໃບບໍ່? ອັນລະໃບຫັ້ນແຫຼະ. ທາງເຮົານີ້ບໍ່ຈົດກໍໄດ້ແລ້ວພີ່ນ້ອງ ແຕ່ວ່າເຮົາຊິລຽງໃຫ້ມັນເປັນແບບຂຶ້ນມາແບບຊີ້ ມັນສາມາດປັບໄດ້ເດ້. ເອົາ ນີ້ແຖວ ເພິ່ນກໍເຮັດຄັກຢູ່ດອກນີ້ເນາະ ໂອ້ຍ ພີ່ນ້ອງ. ເດ້ ຄືໄດ້ນີ້ ເລີ່ມແລ້ວນີ້ ມາແມ່ນີ້ ເລີ່ມໜາເດ້ນີ້. ນີ້ ໂອ້ ເອົາຕົວນີ້ຂຶ້ນນະ ໃສ່ ມັນຊິ ມັນສູງແດ່. ເອົາ ນີ້ບໍ່? ຄັກໆໆ ເບິ່ງນຳກັນຫັ້ນແຫຼະພີ່ນ້ອງ ສຽບງາມບໍ່ງາມກະ ນີ້ເດ້ຊະ. ອັນນີ້ເຮົາໃສ່ແຖວໜຶ່ງກ່ອນ ປາດແລ້ວຈັ່ງສະຫຼັບໝູນວຽນຫັ້ນແຫຼະເນາະ. ໂອ້ ເອົາ ນີ້ແຫຼະ ເລີ່ມແລ້ວພີ່ນ້ອງ ເລີ່ມມີຫຼອກແລ້ວ. ຕອນນີ້ກຳລັງຫົດນ້ຳຢູ່ເນາະ. ເອົາ ກະນີ້ແຫຼະພີ່ນ້ອງເນາະ ເປັນມື້ວັນທີ 22 ແລ້ວ ມື້ນີ້ກະວັນທີ 1 ເດີພີ່ນ້ອງເດີເນາະ. ແຈ້ງພໍ່ແມ່ພີ່ນ້ອງ FC ໄດ້ຮັບຮູ້ນຳກັນອີກເນາະ ວັນທີ 1 ເປັນມື້ວັນທອດຖວາຍຄະນະຜ້າປ່າສາມັກຄີເນາະ ແຕ່ວ່າຈະນຳດ້ວຍກອງເພນ ທາງເຈົ້າພາບສັດທາ ທາງເອື້ອຍຈັນເພັງ ພົມພັກດີເນາະ ພ້ອມຄອບຄົວຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ຈະນຳຂະບວນແຫ່ ມີຕົ້ນຜ້າປ່ານຳ ພ້ອມທີມງານເນາະ ຕິດຕາມຮັບຊົມນຳກັນພີ່ນ້ອງເນາະ. ກໍຖືວ່າເອົາບຸນນຳກັນອີກເນາະ ໃນຮອບ 1 ປີ. ແຕ່ວ່າປີນີ້ຈະມາຕັ້ງຜ້າປ່າຢູ່ນີ້ພີ່ນ້ອງ ແລ້ວກໍເປັນຄັ້ງແລກອີກເດ້ນີ້ ທີ່ຕັ້ງກອງຜ້າປ່າແບບຊີ້ຢູ່ນີ້ ເຮືອນຂອງທາງນີ້ແຫຼະເນາະ ທີມງານນີ້ພີ່ນ້ອງເອີຍ. ເນາະ ເອົາ ຫັ້ນແຫຼະເນາະ ດຽວມີແຕ່ວ່າທີມງານກະ ເວລາຖ່າຍຄລິບກະມາເສີມບາລະມີນຳນີ້ນຳເນາະ ກ່ອນຈະອອກໄປເຮັດວຽກເຮັດງານ ຂໍພອນຈາກນີ້ແຫຼະເນາະ ລາບເງິນລາບຄຳ ລາບໂຊກລາບລາບເນາະ. ຄັນຊິເວົ້າກໍຄືອັນທາງຍ່າເພິ່ນເວົ້າຫັ້ນແຫຼະ ທາງນັ້ນກໍຍັງ ຄືວ່າຍ່າເພິ່ນວ່າຍັງບໍ່ທັນໄດ້ມີເຈົ້າພາບຢູ່ພີ່ນ້ອງ. ລາບມັນຊິເປັນແບບຫຍັງເກາະ ເປັນເສັ້ນ ເປັນເສັ້ນເນາະ ບໍ່ບຸນເນາະ. ນັ້ນແຫຼະ ເອົາ ແລ້ວພີ່ນ້ອງເນາະ ສາທຸອະນຸໂມທະນາບຸນນຳກັນເດີພີ່ນ້ອງເດີເນາະ. ຕາມກຳລັງຕາມປັດໄຈເນາະ. ຝາກເຈົ້າຄືເກົ່າແຫຼະບາດນີ້ ເຂົ້າໄປໃນພຸ້ນແຫຼະ. ມາເບິ່ງທາງນີ້ກໍຄືກິ່ນຫອມຫຸຍໆແທ້ບາດນີ້. ດຽວຂ້ອຍ ຄືສິລະວັດເນາະ ສິລະວັດເນາະ. ໂອ້ ເອົາອີກ ໃຊ່ລະ ໃຊ່ເບິ່ງ ຍັງຢູ່ ໃຊ່ ເອົາ ມາ ຂ້ອຍຈັບບາດນີ້ ຕື່ນອີກແລ້ວເນາະ ຕື່ນເລີຍເນາະ. ໂອ້ ບໍ່ລະບໍ່ຈຳເນາະ ຍັງຄືເຮົາຢູ່. ອາຫານວ່າງ ລະຫວ່າງລໍຖ້າທ້ອງລົງ ແລ້ວກໍໄປສູ່ວຽກສູ່ງານຕໍ່ຊ່ວງຄ່ຳ. ໂດຍ ຄືນາຍໃຫຍ່ແທ້ເນາະ. ໂອ້ ເອົາ ບໍ່ໄດ້ ລົບກວນອີກແດ່ ລົບກວນອີກແດ່. ເອົາໂຕນີ້ເອົາເຂົ້າໄວ້ໃນເຮືອນເຮົາບັດນີ້. ນັ້ນແຫຼະ ລໍທາງມາສອງຢ່າງກໍແມ່ນວ່າຕິດຕັ້ງ ໂຕນີ້ໄລ່ແຕ່ຫຼອກພີ່ນ້ອງເອີຍເນາະ. ເອົາໄລ່ແຕ່ຫຼອກ ເອົາໂຄມໃຕ້ເຍືອງໄປກ່ອນ ຕອນນີ້ກໍເນາະ. ເອົາ ນີ້ກໍນີ້ແຫຼະພີ່ນ້ອງເອີຍເນາະ ຂອບອົກຂອບໃຈ ຂອບບຸນຂອບຄຸນທາງອັນພີ່ໃຈດີຫຼາຍໆເດີພີ່ນ້ອງເດີເນາະ ຈາກຝັ່ງໄທເນາະພີ່ນ້ອງເນາະ. ເພິ່ນຝາກເງິນມາ ດຽວລໍເບິ່ງຄວາມສຳເລັດນຳກັນ ແຕ່ວ່າຕອນນີ້ຍັງຂາດຢູ່ເນາະພີ່ນ້ອງເນາະ ກະເອົາໄວ້ນີ້ກ່ອນເນາະ ເພາະວ່ານີ້ກໍມັນເກີນແລ້ວ ບໍ່ເຊັ່ນກໍອອກເງິນເພີ່ມໄປນຳ. ລົດຈະແລ່ນບໍ່? ໄປ ໄປເບິ່ງລົດນະ. ໂອ້ ຍັງ ໜ້ອຍແລ້ວ ໄດ້ນີ້ເນາະ. ໂທລະສັບເດີພີ່ນ້ອງເດີ. ເອົາ ຮັບໂທລະສັບກ່ອນ. 1919 ບໍ່? 1919 ໂທຫາຂ້ອຍດູ ຢ່າເຮັດໄດ້ນັ້ນນະ. ຂ້ອຍບໍ່ໄດ້ຮັບ. ອໍ ໂທລະສັບຂ້ອຍນັ້ນແຮງເປັນແພງຢູ່ເວາະ. ເປັນຫຍັງນະ? ເອົ້າ ອັນເຂົາຮ້ອງສະແກມເມີ. ດູດເງິນນະ. ຜົມບໍ່ຮັບເດ້. 1119 ນັ້ນສະແກມເມີເດີ ຕາມເພິ່ນແຈ້ງມານະ. ວາງໂລດ. ຄັນໂທມາແຫຼະ ຄັນຮັບແຫຼະ ເຂົາເຈົ້າຊິວ່າ ເຈົ້າແຄປໜ້າຈໍເດີ. ແຄປໜ້າຈໍແລ້ວກໍແຊມາໃຫ້ຂ້ອຍນີ້. ມັນມີດອກວິທີການເຂົາບອກນະ. ເນາະ ຕັ້ງອັນນັ້ນເດ້. ເຮົາຄືເປັນແນວນີ້. ເອົາໂຕອັນເຮົາຕົ້ມນີ້ ໂທມາ. ບໍ່ຕ້ອງຮັບເດີ. ເຕີມເງິນເຂົ້າໂທລະສັບແມ່ນໂທມາໂລດ. ເຕີມເງິນເຂົ້າປັບ ຫຼືວ່າເຕີມເນັດ. ແມ່ນ ປິງມາໂລດ. ເຮືອນ. ເອົາ ເອົາແລ້ວເນາະ ດຽວເບິ່ງຮອບໆນຳກັນອີກຈັກໜ່ອຍ. ໄປ ດຽວເລາະຈຸດອັນນີ້ກ່ອນພີ່ນ້ອງເອີຍ. ໂອ້ ໝາກຫຸ່ງເຮົາຍັງບໍ່ທັນໄດ້ນັ້ນນີ້ນີ້ເນາະ. ໂອ້ ຢ່າໄປເຮັດມັນ. ປິດໄປແດ່ ເຫັນວ່າກໍຫຼາຍ. ໂອ້ ເນາະ ເອົາ ຈະເປັນຈຸດຢູ່ນີ້ຫຼອກໜຶ່ງ ນີ້ຫຼອກໜຶ່ງ ແລ້ວກໍມາພີ້ຫ້ອງນ້ຳພີ່ນ້ອງ. ຫ້ອງນ້ຳນີ້ ໂອ້ ໂຕຄືນມານີ້ມືດແຮງ. ນີ້ລະໃສ່ຢູ່ນີ້ຫຼອກໜຶ່ງເນາະ ເຮັດນີ້ຫຼອກໜຶ່ງ ແລ້ວກໍຊິໃຊ້ສະວິດປິດເປີດຢູ່ນີ້ໂຕໜຶ່ງພີ່ນ້ອງ. ບໍ່ໃຊ້ພວງ ເພາະວ່າຖ້າໃຊ້ພວງຫຼາຍໄຟມັນເປືອງເດ້. ຄືໂຕນີ້ເຮົາແຍກອອກ ຈະໃຊ້ພວງແດ່ກໍຊິປະມານຢູ່ສາມຫຼອກ ດອກຂ້າງໜ້າພຸ້ນ ຫຼືວ່າສີ່ຫຼອກໂຕນີ້. ແຕ່ວ່າໂຕນີ້ຂໍປິດໄວ້ກ່ອນ ຫ້ອງນ້ຳ. ເວລາເຮົາຢາກໃຊ້ ເຮົາໃຫ້ສາມາດປິດເປີດນະພີ່ນ້ອງ ບໍ່ພວງນຳກັນນີ້ ໄຟມັນກໍຊິເປືອງເນາະ. ກອກນ້ຳ ອັນສາຍນ້ຳກໍຍັງບໍ່ທັນໄດ້ມີຢູ່ນີ້ ກໍກະຖາງນ້ຳກໍຮອດບໍ່ມີເບິ່ງ. ເອົາອັນກະຖາງນີ້ມາແຊ່ຫອຍມື້ເຊົ້ານີ້ ຊື້ຊ່ອຍທາງນ້ອງນ້ອຍເພິ່ນພີ່ນ້ອງ ແຊ່ໃຫ້ມັນອັນນີ້ ຫອຍຊູດີ້ບໍ່ ຫອຍຫຍັງສັກຢ່າງນີ້ແຫຼະ. ຫາກໜ່ວຍນ້ອຍໄດ໋ ໜ່ວຍບໍ່ໄດ້ໃຫຍ່ໄດ໋. ເອົາ ນີ້ແຫຼະພີ່ນ້ອງ ສີ່ຈຸດຄືກັນ. ໂອ້ ເນາະ ຕຽງກໍຈົນຫັກໂພດໂພ ມັນຍອມແລ້ວພີ່ນ້ອງເອີຍ ຍັງໃຊ້ຢູ່ນີ້ເນາະ. ແມ່ນ. ເນາະ ໄປ ແລະ ພີ່ນ້ອງເອີຍ ກະຈັ່ງໃດນະບັດນີ້ ປະມານສ່ຳນີ້ກ່ອນແຫຼະຊະພີ່ນ້ອງເນາະ. ມີຫຍັງກະດຽວຈັ່ງວ່າຈັ່ງຄຸຍນຳກັນ ເພາະວ່າ ໂດຍ ຈະໄດ້ພູດຄຸຍນຳກັນຫຼາຍໆສິ່ງຫຼາຍໆຢ່າງຢູ່ດອກເນາະພີ່ນ້ອງເນາະ. ເພາະວ່ານີ້ກະຈະໄດ້ໄປພາກັນໄປເຮັດວຽກເຮັດງານຕໍ່ອີກໄດ໋ ໂດຍ ຍັງບໍ່ທັນໄດ້ຢຸດໄດ໋ພີ່ນ້ອງ. ນ້ອງ ນ້ອງໃຈດີວະ ໂດຍ ແລະ ຢູ່ບ້ານກະດັບເນາະ. ໂດຍ ໄປຊະ ເຮົາມີແຕ່ວ່າລາພີ່ລານ້ອງກ່ອນເນາະ. ໂດຍ ສະບາຍດີເດີ ໂດຍ ເອົາ ຈັ່ງໃດກໍລໍຄວາມສຳເລັດເບິ່ງນຳກັນເນາະພີ່ນ້ອງ ດອກຟືນດອກໄຟ ແຕ່ວ່າຍັງຂາດຢູ່ສອງຢ່າງເນາະ. ເອົາ ຕົວນີ້ກໍມີແຕ່ໄລ່ແຕ່ຫຼອດຢ່າງດຽວເນາະພີ່ນ້ອງເນາະ ກັບເປັນອຸປະກອນເລັກໆນ້ອຍໆທີ່ເຮົາເບິ່ງນຳກັນຄືນີ້ແຫຼະພີ່ນ້ອງເນາະ. ເອົາ ລໍພາກັນເງິນອອກແລ້ວຄ່ອຍຫານກັນ ຫານກັນ ຈັ່ງວ່າກັນພີ່ນ້ອງ ກໍວ່າກັນໄປ ໃສ່ໂຄມມຽງກັນກ່ອນລະຊ່ວງນີ້ກະ. ຊະເນາະ ຕາມນັ້ນແຫຼະພີ່ນ້ອງເນາະ ລາພີ່ລານ້ອງໄປກ່ອນ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນ ທັງຜູ້ໃຫ້ ແລະກະທັງຜູ້ຮັບ ທັງຜູ້ເບິ່ງຜູ້ແຍງນຳກັນ ເບິດສູ່ຄູ່ສູ່ຄົນເນາະ. ສະບາຍດີພີ່ນ້ອງເອີຍ.